ສະມາຄົມການແພດນາລີເວດສູຕິສາດລາວ ໄດ້ຈັດກອງປະຊຸມແລກປ່ຽນຄວາມຮູ້, ຖອດຖອນບົດຮຽນ ແລະ ປະສົບການຕ່າງໆ ທີ່ພົບຢູ່ແຕ່ລະໂຮງໝໍໃນຂອບເຂດທົ່ວປະເທດ. ກອງປະຊຸມວິຊາການຕໍ່ເນື່ອງຂອງສະມາຄົມການແພດນາລີເວດສູຕິສາດລາວ ຄັ້ງທີ 16 ໄດ້ຈັດຂຶ້ນໃນວັນທີ 28 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ຫົວຂໍ້ ການແກ້ໄຂສິ່ງຄ້າງຄາທາງດ້ານນາລີເວດສູຕິສາດສຳລັບອະນາຄົດ. ໂດຍການເປັນປະທານຂອງ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ແລະ ດຣ. ນາງ ແກ້ວເກດທອງ ພົງສະຫວັນ ປະທານສະມາຄົມການແພດນາລີເວດສູຕິສາດລາວ, ມີບັນດາຄູອາຈານຊ່ຽວຊານ ແລະ ແພດປະສູດພະຍາດຍິງຈາກທົ່ວປະເທດເຂົ້າຮ່ວມ. ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ກອງປະຊຸມວິຊາການຕໍ່ເນື່ອງໃນຄັ້ງນີ້ຈັດຂຶ້ນ ແລະ ດຳເນີນທ່າມກາງບັນຍາກາດທີ່ທ່ານໝໍປະສູດພະຍາດຍິງ ກຳລັງຂຸ້ນຂ້ຽວແຂ່ງຂັນສ້າງຜົນງານປະກອບສ່ວນເຂົ້າໃນແຜນຍຸດທະສາດຂອງສາທາລະນະສຸກ ເພື່ອໃຫ້ບັນລຸຕາມຕົວຊີ້ບອກທີ່ວາງໄວ້. ຫົວຂໍ້ຂອງກອງປະຊຸມເປັນບັນຫາທີ່ມີຄວາມໝາຍຄວາມສຳຄັນຫຼາຍໃຫ້ແກ່ແພດໝໍທາງດ້ານນາລີເວດສູຕິສາດລາວ ກໍຄືທົ່ວປະເທດ ຈະໄດ້ນຳໄປປັບປຸງ ແລະ ຄຸ້ມຄອງ ຫຼືວ່າຄວບຄຸມກັບສຸຂະພາບຂອງແມ່ຍິງຖືພາ ແລະ ແມ່ຍິງລາວ ໃຫ້ໄດ້ຮັບການບໍລິການ ແລະ ການປິ່ນປົວທີ່ດີຂຶ້ນ. ກອງປະຊຸມຂອງສະມາຄົມການແພດນາລີເວດສູຕິສາດລາວ ມີເປົ້າໝາຍເພື່ອເປັນການດູແລແມ່ຍິງຖືພາ ແລະ ແມ່ຍິງລາວໃຫ້ມີສຸຂະພາບທີ່ສົມບູນ ໂດຍການປິ່ນປົວທີ່ມີຄຸນນະພາບຕາມມາດຕະຖານສາກົນ ເພື່ອຊ່ວຍຫຼຸດຜ່ອນຄວາມເຈັບເປັນ ແລະ ເສຍຊີວິດຂອງແມ່ ແລະ ຍັງເປັນບ່ອນເພີ່ມພູນຄວາມຮູ້ຄວາມສາມາດໃຫ້ແກ່ທ່ານໝໍທີ່ເຮັດໜ້າທີ່ໃນການປິ່ນປົວການປະສູດພະຍາດຍິງ, ໄດ້ມີການແລກປ່ຽນບົດຮຽນຄວາມຮູ້, ຖອດຖອນເຊິ່ງກັນແລະກັນ, ພ້ອມທັງເອົາປະສົບການຕ່າງໆທີ່ພົບຢູ່ແຕ່ລະໂຮງໝໍໃນຂອບເຂດທົ່ວປະເທດມາແລກປ່ຽນອີກດ້ວຍ. ເນື່ອງຈາກການເສຍຊີວິດຂອງແມ່ຍິງຍັງເປັນເງື່ອນໄຂໜຶ່ງທີ່ເຮັດໃຫ້ປະເທດລາວຫຼຸດພົ້ນອອກຈາກສະຖານະພາບຄວາມຫຍຸ້ງຍາກໃນປີ 2030 ທີ່ລັດຖະບານວາງໄວ້. ເຖິງແມ່ນວ່າໃນໄລຍະທີ່ຜ່ານມາອັດຕາການຕາຍຂອງແມ່ຫຼຸດລົງຢ່າງຕໍ່ເນື່ອງກໍຕາມ, ແຕ່ກໍຍັງບໍ່ທັນໄດ້ບັນລຸເປົ້າໝາຍທີ່ກຳນົດໄວ້. ສະນັ້ນ, ວຽກງານການປ້ອງກັນ ແລະ ສົ່ງເສີມສຸຂະພາບແມ່ຍິງ ແລະ ແມ່ຍິງຖືພາ ແມ່ນມີຄວາມສຳຄັນຫຼາຍ ເພື່ອເຮັດໃຫ້ແມ່ຍິງລາວໄດ້ມີສຸຂະພາບທີ່ແຂງແຮງດີ. ນອກຈາກນັ້ນ, ເພື່ອໃຫ້ບັນລຸຕາມເປົ້າໝາຍດັ່ງກ່າວ, ຈຳເປັນຕ້ອງໄດ້ຮຽກຮ້ອງໃຫ້ມີສ່ວນຮ່ວມຂອງທຸກພາກສ່ວນທີ່ກ່ຽວຂ້ອງທັງພາຍໃນ ແລະ ສາກົນ, ພ້ອມກັນຮ່ວມມືທີ່ດີ ເພື່ອເຮັດໃຫ້ປະຊາຊົນໄດ້ຮັບການປິ່ນປົວທີ່ດີຂຶ້ນ. ດຣ. ນາງ ແກ້ວເກດທອງ ພົງສະຫວັນ ປະທານສະມາຄົມການແພດນາລີເວດສູຕິສາດລາວ ໃຫ້ຮູ້ວ່າ ນັບຕັ້ງແຕ່ມື້ສ້າງຕັ້ງສະມາຄົມໃນປີ 2006 ຈົນມາເຖິງປີ 2025 ສະມາຄົມມີແພດຊ່ຽວຊານປະສູດພະຍາດຍິງຂັ້ນໜຶ່ງທັງໝົດ 117 ຄົນ, ສູນກາງ 85 ຄົນ, ຕ່າງແຂວງ 92 ຄົນ ແລະ ກຳລັງຮຽນໃນປີ 2025 ມີ 39 ຄົນ. ສ່ວນແພດຊ່ຽວຊານຂັ້ນສອງ ແມ່ນກຳລັງກະກຽມຫຼັກສູດ ແລະ ອາຈານໃນມະຫາວິທະຍາໄລ. ໃນດ້ານວິຊາການເຫັນວ່າທ່ານໝໍແພດຊ່ຽວຊານປະສູດພະຍາດຍິງ ແມ່ນມີຄວາມເຂັ້ມແຂງໃນດ້ານມາດຕະຖານຂອງຂົງເຂດ ແລະ ການໃຫ້ບໍລິການປິ່ນປົວ ຫາກມີກໍລະນີທີ່ຄົນເຈັບມີອາການສຸກເສີນຕ່າງໆ.